ທັກທາຍສະບາຍດີຕອນເຊົ້າເດີ ມາເດີ ມາເດີ ກິນເຂົ້າປຽກເຂົ້າ ຮ້ານເກົ່າເຈົ້າເດີມ. ວ່າຊິໄປຕັດເລັບ ໄປສົ່ງລູກແລ້ວຊິໄປຕັດເລັບ ເຈັບເລັບແຮງ ນອນກໍບໍ່ໄດ້ ແຕ່ມັນໄດ້ເຈັບ ແລ້ວກໍໄປສົ່ງທິບນ້ອຍແລ້ວ ແລ້ວກໍມາແວ່ກິນເຂົ້າປຽກ ແລ້ວກໍຊິໄປຕັດເລັບ ອັນນີ້ ເຈົ້ານັ່ງຍາກນະ ຫຍັງນີ້ ເຈົ້າຖືກຂາ. ສັ່ງໄປແລ້ວ ເຂົ້າປຽກເຂົ້າ. ໄກ່ມື້ນີ້ ເຂົ້າປຽກເຂົ້າໃສ່ ບໍ່ເສຍ. ອ້າວ ບໍ່ ເຂົ້າປຽກເຂົ້າໃສ່. ໂອ້ຍ ບໍ່ຮູ້ເລີຍ. ເອົາໝູເດີ. ອັນໝູເບິດໄດ໋ ແຍກເດີ. ເອົາ ຈັບຊອດໂຕມີຝາອັດເລີຍບາດນີ້ ຊອດໂຕມີຝາອັດ ອັນເດ້ ໂຕນັ້ນແຫຼະ ໂຕມີຝາອັດ. ນ້ຳຂີງ ນ້ຳຂີງ ກິນເຂົ້າປຽກເຂົ້າຕ້ອງມີນ້ຳຂີງເດ້ພີ່ນ້ອງ ບໍ່ມີນ້ຳຂີງແລ້ວບໍ່ແລ້ວ. ແຕ່ເປັນຄົນບໍ່ມັກກິນຂີງ ແຕ່ວ່າເວລາກິນເຂົ້າປຽກແລ້ວຕ້ອງໃສ່ແຈ່ວຂີງ. ຍຸງເດີ. ເອົາເທົ່າໃດ? ເອົາຊາວ ຊາວຫ້າ. ຊາວ. ມີບ່ອນລົບບໍ່? ເອົາໃສ່ປາສອງເທື່ອແລ້ວ ປາແຫ້ງກໍບໍ່ໄດ້. ເດີພີ່ນ້ອງເດີ. ມັນໜັງຍາກ. ແລ້ວບໍ່ໄປເດີນເນາະ. ບິດໝູ່ ເຂົາບໍ່ໄດ້ເປັນໝູ່ກັນໃນເຟສນະ ບໍ່ຮູ້ຈັກ. ນີ້ຢູ່ທາງໜ້າກ່ອງ. ທາງລຸ່ມເພິ່ນຍຸງກິນ. ລຸງບອກ ບ່າວຕຸນໃຈຂຶ້ນ ສູ້ເຈົ້າໃຈຂຶ້ນບໍ່ໄດ້ ເຈົ້າເຮັດຈິງຈັງບໍ່ລະ. ຫວານ. ເພິ່ນບໍ່ໄດ້ເມົາວ່າ ເພິ່ນເວົ້າຄືຄົນເມົາ. ອັນພວກເຂົາເມົາພັດ ເຂົາເວົ້າແບບທັງຫົວທັງເວົ້າ. ເຈົ້ານະ ເວົ້າຢູ່ ລູກຂ້ອຍຈົນຢ້ານ ຈະເວົ້າຍາມໃດ.